ຂອບຄຸນຫຼາຍໆທີ່ແບບເມດຕາ ແລ້ວກະເອັນດູ ແລ້ວກະເຂົ້າມາໃຫ້ກຳລັງໃຈເຮົາສອງຄົນ. ຄລິບນີ້ເຮົາກໍຊິມາເວົ້າເລື່ອງການວາງແຜນແບບກ່ອນກັບບ້ານພີ່ນ້ອງ ກ່ອນທີ່ຈະກັບເມືອໃຊ້ຊີວິດຢູ່ບ້ານ ກະວາງແຜນໃໝ່ພີ່ນ້ອງ. ໃນຍຸກສະໄໝນີ້ກໍຍອມຮັບວ່າມັນເປັນຍຸກສະໄໝທີ່ແບບວ່າປ່ຽນໄປຫຼາຍເນາະ. ເຮົາສອງຄົນເອງກະຍັງແບບວ່າຕ້ອງຢູ່ໄທແບບວ່າອີກນານນະເນາະ ຫາເງິນໄປກ່ອນເນາະ ແບບຍັງມີໂອກາດແບບຫາເງິນຊີ້ນະ ກໍຢາກຫາໄປກ່ອນ. ສະບາຍດີ. ສະບາຍດີ ສະຫວັດດີຄັບຜົມ. ມື້ນີ້ກໍມາພໍ້ກັນຢູ່ຂ້າງໆຫ້ອງພີ່ນ້ອງ ຂ້າງໆຫໍພັກເນາະ. ມື້ນີ້ກໍບໍ່ໄດ້ໄປທາງໃດ ມື້ນີ້ກໍມານັ່ງຫຼິ້ນພີ່ນ້ອງ ມານັ່ງຫຼິ້ນເນາະ ແລ້ວກໍມາອັດຄລິບ ພູດຄຸຍກັບພີ່ໆ ປ້າໆ ນ້າໆ ລຸງໆ ເນາະ ກະເລື່ອງການມາໃຊ້ຊີວິດຢູ່ໃນເມືອງໄທ ແລ້ວກະວາງແຜນແບບກ່ອນກັບບ້ານພີ່ນ້ອງ ກ່ອນທີ່ຈະກັບເມືອໃຊ້ຊີວິດຢູ່ບ້ານ ກະວາງແຜນໃໝ່ພີ່ນ້ອງ. ໃນຍຸກສະໄໝນີ້ກໍຍອມຮັບວ່າມັນເປັນຍຸກສະໄໝທີ່ແບບວ່າປ່ຽນໄປຫຼາຍເນາະ. ເຮົາສອງຄົນເອງກະຍັງແບບວ່າຕ້ອງຢູ່ໄທແບບວ່າອີກນານນະເນາະ ໜ້າຈະປະມານແບບ 4 ປີ 4 ປີນີ້ໜ້າຈະແບບ ໜ້າຈະເຂົ້າທີ່ເຂົ້າທາງຢູ່ພີ່ນ້ອງ ພາຍໃນ 4 ປີເນາະ. ເປັນຫຍັງເຮົາຈຶ່ງເວົ້າວ່າຢູ່ອີກປະມານ 4 ປີ ເພາະວ່າທຳບັດ MOU ກຳນົດມັນ 4 ປີເນາະ ກໍເລີຍພາກັນຄິດວ່າເຮົາຊິພາກັນຢູ່ອີກປະມານ 4 ປີ ໜ້າຈະເປັນຮູບເປັນຮ່າງຂຶ້ນ ໝາຍເຖິງແບບວ່າເງິນ ຫຼືວ່າແບບວ່າສິ່ງທີ່ເຮົາຢາກເຮັດຈັ່ງຊີ້ນະ ກໍໜ້າຈະເປັນຮູບເປັນຮ່າງຂຶ້ນພາຍໃນ 4 ປີນີ້ພີ່ນ້ອງ. ກໍພະຍາຍາມທີ່ແບບວ່າຕັ້ງໃຈເກັບເງິນ ແລ້ວກໍຢຸດກໍບໍ່ຄ່ອຍໄດ້ໄປທາງໃດດອກພີ່ນ້ອງເນາະ. ສ່ວນຫຼາຍຄລິບເຮົາກໍຊິຢູ່ແບບໃນຫ້ອງ ແລ້ວກໍຢູ່ຂ້າງໆຫໍພັກ ຂ້າງໆຄອງນີ້ພີ່ນ້ອງ ເພາະວ່າໄປຂ້າງນອກກໍແນ່ນອນແຫຼະ ບາງທີໄປຂ້າງນອກເທື່ອໜຶ່ງກໍເບິດຢູ່ 400-500 ພີ່ນ້ອງ ບາງທີມັນກໍເບິດຫຼາຍ ແລ້ວກໍຄລິບກໍບໍ່ຮູ້ວ່າຊິໄປຖ່າຍອີ່ຫຍັງແບບຊີ້ນະ ກໍຖ່າຍວົນວຽນຢູ່ຊີ້ເນາະ ເຮົາກໍ ຍັງບໍ່ມີຄົນເບິ່ງ. ແບບກໍຖ່າຍວົນວຽນຢູ່ຊີ້ເນາະ ກໍຍັງມີຄົນເບິ່ງຢູ່ເດ້ ກໍຍັງມີພີ່ໆ ປ້າໆ ນ້າໆ ລຸງເບິ່ງ ກໍຂອບຄຸນເນາະ ຂອບຄຸນຫຼາຍໆທີ່ແບບເມດຕາ ແລ້ວກໍເອັນດູ ແລ້ວກໍເຂົ້າມາໃຫ້ກຳລັງໃຈເຮົາສອງຄົນແບບຊີ້ນະ. ແຕ່ຈິງຄລິບເຮົາກໍບໍ່ມີຫຍັງຫຼາຍພີ່ນ້ອງ ເຮົາກໍຖ່າຍເກັບແບບວ່າ ບໍ່ຮູ້ຈັກເກັບໄປຖ່າຍຄລິບ ເຮົາກໍມາຖ່າຍເກັບແບບວ່າວິຖີຊີວິດເນາະ ການທີ່ເຮົາມາຫາເງິນຢູ່ເມືອງໄທແບບຊີ້ນະ ມາຫາເງິນແບບຊີ້ນະ ກໍເລີຍແບບພາກັນແບບວ່າເກັບພາບບັນຍາກາດ ຫຼືວ່າແບບວ່າເກັບວິດີໂອໄວ້ ເວລາແບບວ່າມື້ໜຶ່ງເນາະ ເຮົາເຖົ້າແກ່ໄປ ຫຼືວ່າເຮົາບໍ່ໄດ້ມາຢູ່ໄທແລ້ວຊີ້ນະ ເຮົາເບິດເຫື່ອເບິດແຮງເລີຍພີ່ນ້ອງ ເຮົາກໍຊິໄດ້ກັບເມືອໃຊ້ຊີວິດຢູ່ຕາມບ້ານນອກຄອກນາ ຢູ່ທົ່ງຢູ່ໄຮ່ຢູ່ນາພຸ້ນແຫຼະ ກອກໆແກກໆຢູ່ນາແຫຼະ ບັ້ນປາຍຊີວິດພີ່ນ້ອງ ເພາະວ່າເຮົາກໍຄືຄົນບ້ານນອກອະເນາະ ວິຖີຊີວິດຂອງຄົນບ້ານນອກກໍພຸ້ນແຫຼະ ບັ້ນປາຍຊີວິດກໍໄດ້ກັບເມືອແບບກອກໆແກກໆຢູ່ບ້ານພຸ້ນແຫຼະ ກໍຖ່າຍໄວ້ເບິ່ງພີ່ນ້ອງເນາະ ເອົາໄວ້ເບິ່ງຕອນເຖົ້ານຳແບບຊີ້ນະ ເອົາໄວ້ເບິ່ງຕອນເຖົ້ານຳພີ່ນ້ອງ ໄວ້ໃຫ້ລູກໃຫ້ຫຼານເບິ່ງແບບຊີ້ນະ ເວລາເຮົາເຖົ້າແກ່ໄປຊີ້ກໍຍັງມີແບບວ່າເຮົາແບບຢູ່ໃນໂຊຊຽວ ຢູ່ໃນຢູທູບບໍ ອີ່ຫຍັງບໍແບບຊີ້ເນາະ ເຮົາກໍຖ່າຍຫຼິ້ນຫົວພີ່ນ້ອງເນາະ. ເຖິງຊິບໍ່ດັງກໍຢ່າ. ແມ່ນ ເຖິງຊິບໍ່ໄດ້ດັງກໍຢ່າເນາະ ຄືແທ້ຈິງແລ້ວເຮົາກໍເຮັດຊ່ອງມານີ້ກໍຫຼາຍປີແລ້ວພີ່ນ້ອງ 3-4 ປີແລ້ວເນາະ ກໍຄົນຕິດຕາມກໍຍັງບໍ່ຮອດໃສຢູ່ພີ່ນ້ອງ ກໍຄົນຕິດຕາມກໍແຄ່ແບບ 20,000 ນິດໆ ແຕ່ເຮົາກໍດີໃຈໄດ໋ ເພາະວ່າມີຄົນແບບຊັບພອດເຮົາ ແລ້ວກໍມາຕິດຕາມເຮົາແບບຊີ້ ທັງທີ່ເຮົາກໍບໍ່ໄດ້ມີອີ່ຫຍັງເລີຍແບບຊີ້ ກໍມີພີ່ໆຄົນໄທກໍເຂົ້າມາໃຫ້ກຳລັງໃຈຫຼາຍເນາະ. ສ່ວນຫຼາຍໄອ້ຊ່ອງເຮົາກໍຊິມີແຕ່ພີ່ໆຄົນໄທທີ່ເຂົ້າມາຕິດຕາມໃຫ້ກຳລັງໃຈເນາະ ຄົນລາວກໍມີບໍ່ ກໍມີແຕ່ສ່ວນໜ້ອຍ ແຕ່ສ່ວນຫຼາຍຊິມີພີ່ໆຄົນໄທທີ່ແບບວ່າ ແມ່ນ ມີຄວາມເມດຕາ ແລ້ວກໍເຂົ້າມາໃຫ້ກຳລັງໃຈ ແລ້ວກໍເຂົ້າມາແບບວ່າແນະນຳການໃຊ້ຊີວິດ ຫຼືວ່າການມາຫາເງິນແຫຼະພີ່ນ້ອງເນາະ ວ່າເຮົາເຮັດແບບໃດແບບໃດແບບຊີ້ນະເນາະ ມັນກໍຍັງດີໄດ໋ພີ່ນ້ອງ ແບບວ່າມັນກໍເປັນອີກຊ່ອງທາງໜຶ່ງເນາະ ທີ່ແບບເວລາເຮົາຢາກຮູ້ຫຍັງແບບຊີ້ ນອກຈາກແບບກູເກີນແລ້ວກໍນີ້ແຫຼະ ພີ່ໆ FC ນີ້ແຫຼະພີ່ນ້ອງ ເວລາເຮົາຢາກປຶກສາຢ່າງນັ້ນ ເວລາເຮົາແບບຢາກຮູ້ຫຍັງ ເຮົາໂພສລົງໄປ ເຮົາຖາມລົງໄປ ກໍມີຄົນມາຄອມເມັນ ມີຄົນມາບອກ ມີຄົນມາແນະນຳນີ້ ເຮົາຮູ້ສຶກດີຫຼາຍແບບຊີ້ນະ ກັບແບບວ່າການເຮັດແບບຊ່ອງຢູທູບແບບຊີ້ນະ ກໍເລີຍເຮັດໃຫ້ເຮົາແບບວ່າສົນໃຈທີ່ຢາກຈະເຮັດ ມັນກໍບໍ່ໄດ້ເປັນງານຫຼັກຂອງເຮົາ ມັນກໍເປັນງານອະດິເລກຂອງເຮົາຫັ້ນແຫຼະ. ຖ່າຍໄປເລື້ອຍໆ ຖ່າຍໄປເລື້ອຍໆຊີ້ນະ ເພາະຢູ່ບ້ານເຮົາກໍຖ່າຍໄປເລື້ອຍໆ ຖາມວ່າໄດ້ເງິນບໍ່ ມັນກໍໄດ້ ແຕ່ກໍສ່ວນໜ້ອຍ ໄດ້ແຕ່ພໍຄ່າອິນເຕີເນັດຫັ້ນແຫຼະ ຄືເຮົາມາຢູ່ໄທນີ້ເຮົາກໍຖ່າຍກໍໄດ້ຢູ່ ແຕ່ວ່າກໍໄດ້ພໍຄ່ານ້ຳຄ່າໄຟຢູ່ ກໍໄດ້ບໍ່ຫຼາຍພີ່ນ້ອງ ກໍແບບວ່າຄົນຕິດຕາມເຮົາບໍ່ຫຼາຍເນາະ ຄົນຕິດຕາມເຮົາບໍ່ຮອດ 30,000 ຊ້ຳອະ ມັນກໍຕາມຄົນຕິດຕາມຫັ້ນແຫຼະ ແລ້ວກໍຕາມຄົນເບິ່ງ ແລ້ວກໍຕາມຄອນເທັນເຮົາພ້ອມຊີ້ນະ ຖ້າເກີດຄອນເທັນເຮົາບໍ່ດີ ມັນບໍ່ໜ້າສົນໃຈ ກໍ FC ກໍບໍ່ຢາກເບິ່ງ ຄົນກໍບໍ່ສົນໃຈແບບຊີ້ນະ. ບໍ່ຮູ້ຈັກຊິເຮັດຫຍັງ. ຄືຄລິບນີ້ກໍບໍ່ມີຫຍັງຫຼາຍ ກໍ ມື້ນີ້ທາງຕັນມາເລີຍ. ແມ່ນ ກໍຄືຄລິບນີ້ກໍບໍ່ມີຫຍັງຫຼາຍ ນີ້ກໍມາຖ່າຍແບບຊີ້ແຫຼະພີ່ນ້ອງ ມັນກໍບໍ່ຮູ້ວ່າຊິເຮັດກ່ຽວກັບອີ່ຫຍັງແບບຊີ້ນະ ເພາະວ່າເຮົາບໍ່ໄດ້ອອກໄປຂ້າງນອກເນາະ. ບໍ່ມີຄລິບລົງນີ້ FC ຊິເບື່ອບໍ່ນີ້? ຄືແບບວ່າມັນເປັນງານທີ່ແບບ ເອົາງ່າຍໆ ຖາມວ່າຢູທູບນີ້ມັນໝັ້ນຄົງບໍ່? ມັນບໍ່ໄດ້ໝັ້ນຄົງເດ້ພີ່ນ້ອງ ມັນບໍ່ໄດ້ໝັ້ນຄົງເນາະ ແບບ ຄືວ່າອະໄລຫຍັງກໍແລ້ວແຕ່ເນາະ ຖ້າເກີດວ່າເຮົາແບບວ່າບໍ່ເພິ່ງພາຕົວເອງໄດ້ນີ້ ມັນກໍບໍ່ສາມາດທີ່ຈະແບບຢູ່ໄດ້ແບບຊີ້ນະ. ຄືຢູທູບຄືກັນ ແບບວ່າມັນບໍ່ແມ່ນເຮົາເປັນເຈົ້າຂອງບໍລິສັດນະເນາະ ເຂົາເປັນຄົນກຳນົດນະພີ່ນ້ອງ ເຮົາກໍບໍ່ໄດ້ແບບວ່າ ຈັກມື້ໃດເຂົາຊິຍົກເລີກ. ເຮົາກໍບໍ່ໄດ້ແບບປັກຫຼັກປັກຖານຊິເອົາດີທາງຢູທູບດອກພີ່ນ້ອງ ເພາະວ່າເຮົາເຊື່ອວ່າ ເຮົາແບບ ໜຶ່ງມາແນ່ນອນແຫຼະ ເຮົາບໍ່ມີຄອນເທັນເນາະ ຕົ້ນທຶນຊີວິດເຮົາມັນບໍ່ຄືຄົນອື່ນ ຄົນອື່ນເຂົາເຮັດ ເຂົາກໍແບບໄປໄດ້ໄກ ແບບວ່າຈົນມີເງິນມີທອງ ມີບ້ານມີຫຍັງ ກໍຍິນດີນຳເນາະ ແຕ່ວ່າສຳລັບເຮົາ ເຮົາວ່າເຮົາເຮັດໄດ້ແຄ່ນີ້ນະ. ຄືແບບວ່າເຮົາຕ້ອງເຮັດແບບວ່າເຮັດງານໄປນຳ ແລ້ວກໍເຮັດຢູທູບໄປນຳ ແບບຊີ້ນະ ມັນກະເປັນງານແບບວ່າ ເຂົາເອີ້ນຈັ່ງໃດ ເປັນງານເສີມ ເປັນງານເສີມ ແລ້ວກະເຮັດເຟສບຸກໄປນຳພີ່ນ້ອງເນາະ ກໍຝາກເຂົ້າໄປຕິດຕາມໜ່ອຍເດີພີ່ນ້ອງ ເຟສບຸກນີ້ເນາະ ເຂົ້າໄປໃຫ້ກຳລັງໃຈເຮົາໜ່ອຍເດີ ເຟສບຸກກະເຮັດຍາກແຮງພີ່ນ້ອງເນາະ ບໍ່ຄ່ອຍມີຄົນເບິ່ງດອກ ເຟສບຸກກໍໄດ້ ແບບວ່າເບິ່ງກໍແບບວ່າ ເຂົາຈັ່ງໃດອະ ມັນຍາກ ອີ່ຫຍັງມັນກໍຍາກໄປເບິດທຸກມື້ນີ້ເນາະ. ຫາເງິນ ບໍ່ວ່າເຮັດຫຍັງກໍແລ້ວແຕ່ ຂຶ້ນຊື່ວ່າຫາເງິນນີ້ ມັນຫາຍາກໄປເບິດພີ່ນ້ອງເອີຍ ກໍເລີຍວ່າ ຢ່າງໜ້ອຍເຮົາກໍແບບວ່າມີລາຍໄດ້ເສີມນິດໆໜ້ອຍໆ ແບບຊີ້ນະ ກໍບໍ່ຖືວ່າເປັນລາຍໄດ້ທີ່ແບບວ່າມັນຫຼາຍຫຍັງມາກມາຍ ແຕ່ວ່າກໍໄດ້ຢູ່ພີ່ນ້ອງ ແຕ່ກໍໄດ້ບໍ່ຫຼາຍແບບຊີ້ນະ ກໍພາກັນເຮັດໄປເລື້ອຍໆແຫຼະ ເຮັດຫຼິ້ນໆຫົວໆ ພີ່ນ້ອງເນາະ ກໍຍັງດີແບບມີພີ່ໆເຂົ້າມາໃຫ້ກຳລັງໃຈແບບຊີ້ນະ ເຂົ້າມາຕິດຕາມ ຫວັງວ່າພີ່ໆຄົງຊິບໍ່ເບື່ອກັນເນາະ ແບບວ່າຄລິບເຮົາມັນກໍບໍ່ໄດ້ໄປຖ່າຍຫຍັງແບບຊີ້ນະ ກໍວົນວຽນຢູ່ການໃຊ້ຊີວິດ ແລ້ວກໍການມາຫາເງິນແບບຊີ້ແຫຼະພີ່ນ້ອງເນາະ ຄືຢ່າງເຮົາເວົ້າວ່າ ກໍຍັງແບບວ່າຫຼາຍປີແຫຼະ ທີ່ຈະໄດ້ກັບເມືອແບບວ່າເມືອໃຊ້ຊີວິດຢູ່ບ້ານແບບຊີ້ນະ ກໍປະມານ 4 ປີແຫຼະພີ່ນ້ອງ ເຮົາຫວັງວ່າ 4 ປີນີ້ ຖ້າຢູ່ດີມີແຮງກໍຄົງຊິແບບໄດ້ຕາມຢ່າງທີ່ໃຈຕັ້ງໄວ້ຫັ້ນນະ ແຕ່ວ່າກໍຢາກເມືອຫາລູກພີ່ນ້ອງ ຢາກເມືອຫາລູກ ກໍຟັງເບິ່ງວ່າເຮົາຊິໄດ້ ເມືອຕອນໃດ ກັບຕອນໃດນະ ແບບວ່າຢາກພາເມຍມາຫາລູກ ຄິດຮອດລູກເນາະ ຢາກກັບເມືອຢ້ຽມລູກຢ້ຽມຫຍັງກໍຊິມາໃໝ່ແບບຊີ້ນະ ແຕ່ກໍຟັງເບິ່ງວ່າຊິໄດ້ກັບມື້ໃດຊີ້ນະ ແຕ່ກໍໄວໆນີ້ແຫຼະພີ່ນ້ອງ ກໍຄິດ ພາກັນຄິດ ແລ້ວກໍຄຸຍກັນຫັ້ນນະ ວ່າຢາກກັບເມືອຫາລູກ ເພາະວ່າຄິດຮອດລູກຫັ້ນນະເນາະ. ເຮົາໂທຫາກໍຈິງຢູ່ພີ່ນ້ອງ ມັນກໍບໍ່ຄືກັບໄປຫາຊີ້ນະ ແຕ່ວ່າເຮົາກໍກັບບ່ອຍມັນກໍບໍ່ໄດ້ຊີ້ນະ ເພາະວ່ານີ້ແຫຼະ ກັບເທື່ອໜຶ່ງມັນກໍຄ່ອນຂ້າງທີ່ຈະໃຊ້ເງິນຊີ້ນະ ແຕ່ຈິງແລ້ວໄທກັບລາວກໍໃກ້ກັນໄດ໋ ແຕ່ວ່າເວລາກັບໄປແບບຊີ້ ມັນກໍໃຊ້ເງິນແບບຊີ້ນະ ເພາະວ່າຄ່າລົດ ຄ່າໂນ້ນຄ່ານີ້ແບບຊີ້ນະ ລວມໆແລ້ວກັບໄປກັບມາໝົດເປັນໝື່ນພຸ້ນເນາະ ໝົດເປັນໝື່ນພຸ້ນພີ່ນ້ອງ ກັບລາວເທື່ອໜຶ່ງແບບຊີ້ນະ ກໍເລີຍເຮັດໃຫ້ເຮົາແບບວ່າຄຸຍກັນກ່ອນວ່າຊິກັບຊ່ວງໃດແບບຊີ້ນະ ຍັງບໍ່ຮູ້ເລີຍວ່າຊິກັບຊ່ວງໃດ ແຕ່ວ່າມີແຜນທີ່ຈະກັບຢູ່ພີ່ນ້ອງ ກັບມາຫາລູກກ່ອນເນາະ ເພາະວ່າຄິດຮອດນະ ຄິດຮອດລູກ ກໍຊິພາເມຍມາຫາລູກ ໃຫ້ຍັງມາຢ້ຽມລູກຢ້ຽມຫຍັງແບບຊີ້ນະ. ຄັນໄດ້ກັບເມືອກໍຊິໄດ້ມີພາບຄລິບມາເສີມ. ຖ້າເກີດວ່າເມືອກໍຊິໄດ້ແບບຫາຖ່າຍຄລິບຖ່າຍຫຍັງ ແບບວ່າບັນຍາກາດຕາມບ້ານນອກໃຫ້ພີ່ໆ FC ເບິ່ງແບບຊີ້ນະພີ່ນ້ອງ ກໍເລີຍຢາກກັບເມືອຫາລູກນຳ ແລ້ວກໍກັບເມືອແບບວ່າຢ້ຽມລູກຢ້ຽມຫຍັງພໍ່ແມ່ພ້ອມແບບຊີ້ນະ ເຮົານີ້ຮູ້ສຶກວ່າ 11 ປີແລ້ວເນາະ ບໍ່ໄດ້ກັບນີ້ ເພາະວ່າເມຍກໍມາກໍ 4-5 ເດືອນແລ້ວແບບຊີ້ນະ. ຢາກກັບບ້ານ ຢາກກັບເມືອຫາລູກ ຊ່ວງໜຶ່ງກັບບ່ອຍໆ ພີ່ນ້ອງ ກັບເມືອອັນຕໍ່ບັດເນາະ ກັບເມືອຕໍ່ພາສປອດທ່ອງທ່ຽວຊີ້ນະ ພໍໄດ້ MOU ແລ້ວກໍບໍ່ໄດ້ກັບ 2-3 ເດືອນແລ້ວພີ່ນ້ອງ ກໍແບບຄິດຮອດ ກໍອົດເອົາ ຫາເງິນໄວ້ກ່ອນເນາະ ແບບຍັງມີໂອກາດແບບຫາເງິນຊີ້ນະ ກໍຢາກຫາໄວ້ກ່ອນ ເພາະວ່າຢູ່ຕາມບ້ານນອກເຮົາມັນກໍຫາເງິນຄ່ອນຂ້າງທີ່ຈະຍາກ ຍາກພີ່ນ້ອງ ຫາເງິນກໍພໍແຕ່ໄດ້ຢູ່ໄດ້ກິນນັ້ນແຫຼະ ແຕ່ເວລາເຮົາເຈັບເປັນອຸ່ນມາ ມັນກໍຄ່ອນຂ້າງທີ່ຈະ ໃຊ້ເງິນ ໃຊ້ເງິນ ແລ້ວກໍລຳບາກເນາະ. ຄລິບນີ້ກໍບໍ່ມີຫຍັງຫຼາຍເນາະ ຄລິບນີ້ເຮົາກໍຊິໄດ້ປິດຄລິບພຽງເທົ່ານີ້ ພີ່ນ້ອງ ເຮົາກໍ ບໍ່ມີ ຈັກຊິເວົ້າຫຍັງເນາະ ເວົ້າຄົນດຽວພີ່ນ້ອງ ເມຍກໍບໍ່ເວົ້ານຳ. ອ້າວ ເຮົາບໍ່ເວົ້າຫຍັງ ຖ່າຍຄລິບສ່ວນຫຼາຍມີແຕ່ເຮົາເວົ້າຄົນດຽວຊີ້ນະ ກໍມີພີ່ໆ FC ບອກວ່າໃຫ້ເມຍເວົ້າແດ່ ກໍໃຫ້ເວົ້າຕະຫຼອດແຫຼະພີ່ນ້ອງ ແຕ່ເວົ້າບໍ່ເປັນວ່າຊັ້ນ ແຕ່ຄືຮູ້ຊິເວົ້າອີ່ຫຍັງ ຢາກເວົ້າແຕ່ວ່າບໍ່ຮູ້ວ່າຊິເວົ້າຫຍັງແບບຊີ້ນະເນາະ. ຄລິບນີ້ກໍຊິປິດຄລິບພຽງເທົ່ານີ້ເນາະ ຂອບຄຸນພີ່ໆ ປ້າໆ ນ້າໆ ລຸງໆ ເດີ ທີ່ເຂົ້າມາຕິດຕາມຮັບຊົມເນາະ ເອົາໄວ້ພໍ້ກັນຄລິບໜ້າ ຄລິບນີ້ໄປແລ້ວ ສະບາຍດີ ສະຫວັດດີຄັບຜົມ.